ຕຳນານເລື່ອງພະຍານາກແມ່ໝ້າຍນາງຄຳແດງ. ຢູ່ໃນເຂດຊົນນະບົດແຫ່ງໜຶ່ງ ມີໝູ່ບ້ານໜຶ່ງຊື່ວ່າບ້ານດອນ ເປັນບ້ານທີ່ຢູ່ກາງແມ່ນ້ຳ ໂດຍມີແມ່ນ້ຳສອງສາຍທີ່ໄຫຼມາຈາກພູ ຄືແມ່ນ້ຳທາ ແລະ ແມ່ນ້ຳຂານ ເຊິ່ງທັງສອງແມ່ນ້ຳໄດ້ໄຫຼມາເຈີກັນ. ໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ແສນສະຫງົບ, ລຽບງ່າຍ. ວິຖີຊີວິດຂອງຊາວບ້ານແມ່ນອາໄສໃນການຫາປາຕາມລິມແມ່ນ້ຳທີ່ມີແມ່ນ້ຳສອງສາຍໄຫຼມາເຈີກັນ ແລະ ອາໄສທຳມະຊາດໃນການດຳລົງຊີວິດເປັນສ່ວນໃຫຍ່. ແລະ ຢູ່ໃນໝູ່ບ້ານແຫ່ງນີ້ຍັງມີພໍ່ຕູ້ຄົນໜຶ່ງນາມວ່າພໍ່ຕູ້ແກ່ນຈັນ. ລາວເປັນພໍ່ຕູ້ທີ່ມີອາຍຸຫຼາຍ ແລະ ມັກຈະເລົ່ານິທານພື້ນບ້ານເກົ່າໆໃຫ້ເດັກນ້ອຍຟັງເປັນປະຈຳ. ຢູ່ມາມື້ໜຶ່ງ ພໍ່ຕູ້ແກ່ນຈັນໄດ້ເລົ່າເລື່ອງນິທານເລື່ອງໜຶ່ງ ຊື່ວ່າເລື່ອງພະຍານາກແມ່ໝ້າຍນາງຄຳແດງ. ລາວໄດ້ເວົ້າວ່າ ຢູ່ໃຕ້ແມ່ນ້ຳສອງສາຍອັນເລິກແຫ່ງນີ້ ຍັງມີເມືອງທີ່ลี้ລັບຊ້ອນຢູ່ ນັ້ນກໍຄືເມືອງໃຕ້ບາດານ, ນະຄອນຜູ້ມີມະຫາລາສີ, ເປັນນະຄອນໃຕ້ບາດານຂອງພວກເຫຼົ່າພະຍານາກ, ເຊິ່ງປົກຄອງໂດຍພະຍານາກມະຫາລາສີນາຄະລາດເປັນຜູ້ປົກຄອງເມືອງໃຕ້ບາດານແຫ່ງນີ້ ອັນຍາວນານນັບເປັນພັນໆປີມາແລ້ວ. ແລະ ຢູ່ໃຕ້ເມືອງບາດານນະຄອນຜູ້ມີມະຫາລາສີແຫ່ງນີ້ ຍັງມີຄອບຄົວເຫຼົ່າພະຍານາກຄອບຄົວໜຶ່ງທີ່ອາໄສຢູ່ໃນເມືອງບາດານແຫ່ງນີ້ອັນຍາວນານນັບເປັນຮ້ອຍໆປີຄືກັນ, ນັ້ນກໍຄືຄອບຄົວຂອງພະຍານາກທັດສະພອນ ແລະ ພະຍານາກແມ່ນາງຄຳແດງ. ທັງສອງຄົນມີບຸດສາວສອງຄົນ, ນັ້ນກໍຄືພະຍານາກນາງຄຳແກ້ວ ແລະ ພະຍານາກນາງຄຳກອນ. ໃນຄືນແຮມ 15 ຄ່ຳເດືອນເພັນ, ບັນດາຊາວບ້ານຢູ່ໃນບ້ານດອນໄດ້ພາກັນຈັດງານບຸນປະເພນີປະຈຳປີຂຶ້ນມາຢູ່ກາງບ້ານ, ໂດຍມີການສະເຫຼີມສະຫຼອງ, ເຕັ້ນລຳຮ້ອງເພງ ແລະ ເປົ່າສຽງແຄນ ດັງຟົດຟື້ນສະໜັ່ນໄປຍັງເມືອງບາດານ, ເຮັດໃຫ້ພະຍານາກທັດສະພອນໄດ້ຮູ້ໄດ້ຍິນ ແລະ ເກີດມີຄວາມສົນໃຈໃນສຽງແຄນສຽງລຳຕ່າງໆຂອງຊາວບ້ານ, ເລີຍຢາກຂຶ້ນໄປຍັງເມືອງມະນຸດເພື່ອຕາມຫາສຽງດັ່ງກ່າວທີ່ຕົວເອງສົນໃຈວ່າເກີດຈາກໃສ. ມື້ຕໍ່ມາ ພະຍານາກທັດສະພອນໄດ້ໄປຫາພະຍານາກນາງຄຳແດງຜູ້ເປັນເມຍ ແລ້ວເວົ້າສູ່ໃຫ້ຜູ້ເປັນເມຍຟັງວ່າ ຕອນນີ້ຂ້ອຍໄດ້ຍິນສຽງແຄນສຽງລຳອັນໄພເລາະຈາກເມືອງມະນຸດເຂົ້າມາຍັງເມືອງບາດານ. ຂ້ອຍຢາກຮູ້ ແລະ ຢາກຍິນວ່າສຽງນີ້ມັນມາແຕ່ໃສ. ຂ້ອຍຊິຂຶ້ນໄປຍັງເມືອງມະນຸດ ເພື່ອຕາມຫາສຽງອັນໄພເລາະທີ່ຂ້ອຍມັກ ແລະ ຂ້ອຍຢາກຮູ້, ຂ້ອຍຢາກເຫັນວ່າມັນເກີດມາຈາກໃສ. ເມື່ອພະຍານາກນາງຄຳແດງໄດ້ຍິນຄຳຂໍຂອງຜູ້ເປັນຜົວ, ນາງກໍຕົກໃຈ ແລະ ເປັນຫ່ວງຜູ້ເປັນຜົວວ່າ ຖ້າເຈົ້າຂຶ້ນໄປຍັງເມືອງມະນຸດແລ້ວ, ເຈົ້າຈະບໍ່ສາມາດສະແດງອິດທິລິດ ຫຼື ລິດເດດຂອງຕົວເອງໃດໆເລີຍ, ເພາະວ່າມັນເປັນກົດຂອງທຳມະຊາດ. ຖ້າວ່າເຈົ້າຢູ່ໃນເມືອງບາດານ, ເຈົ້າຈະສາມາດສະແດງລິດເດດຂອງຕົວເອງອອກມາໄດ້. ຖ້າເຈົ້າຂຶ້ນໄປຍັງເມືອງມະນຸດແລ້ວ, ເຈົ້າຈະກາຍເປັນງູທຳມະດາ, ເຈົ້າຈະບໍ່ສາມາດສະແດງລິດເດດຂອງຕົວເອງອອກມາໄດ້ເລີຍ. ຂ້ອຍກັງວົນວ່າ ຖ້າເຈົ້າຂຶ້ນໄປຍັງເມືອງມະນຸດແລ້ວ, ເຈົ້າຈະຖືກມະນຸດຈັບໄດ້. ສະນັ້ນ ຂ້ອຍຈັກຫ້າມບໍ່ຢາກໃຫ້ເຈົ້າຂຶ້ນໄປຍັງເມືອງມະນຸດ, ເພາະວ່າມັນບໍ່ປອດໄພສຳລັບເຫຼົ່າພະຍານາກຂອງພວກເຮົາ. ໃນຄວາມຢາກຮູ້ຢາກເຫັນຂອງພະຍານາກທັດສະພອນມີຫຼາຍເກີນໄປ, ລາວຈຶ່ງບໍ່ສົນໃຈໃນຄຳຕັກເຕືອນຂອງຜູ້ເປັນເມຍ. ລາວເລີຍລັກອອກຈາກເມືອງໃຕ້ບາດານ ເພື່ອຂຶ້ນມາຍັງເມືອງມະນຸດ ເພື່ອຕາມຫາສຽງແຄນສຽງລຳອັນໄພເລາະທີ່ດັງກ້ອງຈາກເມືອງມະນຸດມາຍັງເມືອງພະຍານາກທີ່ຕົນເອງໄດ້ຍິນໃນຄ່ຳຄືນດັ່ງກ່າວ. ໃນຄ່ຳຄືນເດືອນເພັນອັນສະຫວ່າງໄສວໃຕ້ແສງຈັນ, ເປັນວັນທີ່ພະຍານາກທັດສະພອນໄດ້ລັກອອກຈາກເມືອງໃຕ້ບາດານເພື່ອຂຶ້ນມາຍັງເມືອງມະນຸດ, ເຮັດໃຫ້ມີຟ້າຝົນຕົກໜັກ ແລະ ຟ້າຮ້ອງເຫຼື້ອມ. ຊາວບ້ານຢູ່ໃນບ້ານດອນກໍພາກັນຕົກໃຈ ເພາະວ່າບໍ່ເຄີຍເຫັນມາກ່ອນ. ມີທັງຝົນຕົກໜັກຟ້າຮ້ອງ ແລະ ເຮືອນແຈ້ງຢູ່ໃນເວລາດຽວກັນແບບກະທັນຫັນແບບນີ້, ຊາວບ້ານກໍເລີຍພາກັນຕົກໃຈເຂົ້າໄປລີ້ຢູ່ໃນບ້ານໝົດ, ເພາະວ່າຢ້ານຝົນຕົກໜັກ ແລະ ຟ້າຮ້ອງ. ຕື່ນເຊົ້າມາ, ບັນດາຊາວບ້ານຢູ່ໃນບ້ານດອນໄດ້ພາກັນມາລວມຕົວກັນເພື່ອປຶກສາຫາລືວ່າ ຄືນນີ້ເກີດຫຍັງຂຶ້ນ, ເປັນຫຍັງຄືມີຟ້າຝົນຕົກໃນເດືອນແຈ້ງ? ສະນັ້ນ ທັງໝົດກໍໄດ້ປຶກສາຫາລືກັນວ່າ ຖ້າມີຝົນຕົກແບບນີ້ຕ້ອງມີປາຂຶ້ນມາ. ສະນັ້ນ ຊາວບ້ານໄດ້ພາກັນອອກໄປຈັບປາຢູ່ທີ່ລິມແມ່ນ້ຳທັງສອງສາຍ ຄືແມ່ນ້ຳຄານ ແລະ ແມ່ນ້ຳທາ. ຂະນະທີ່ຊາວບ້ານຕ່າງຄົນຕ່າງຫາປາຢູ່ນັ້ນ, ໄດ້ມີແຮ່ຂອງສາຍຄົນໜຶ່ງນາມວ່າທ້າວແກ່ນຈັນ ໄດ້ຂວ້າງໄປຖືກພະຍານາກທັດສະພອນທີ່ກຳລັງລອຍນ້ຳຢູ່. ທ້າວແກ່ນຈັນບໍ່ຮູ້ໂຕວ່າແຮ່ຂອງຕົນເອງໄປຖືກພະຍານາກທັດສະພອນ, ເລີຍພະຍາຍາມດຶງແຮ່ຕົວເອງຂຶ້ນມາ. ລາວຮູ້ສຶກວ່າມີບາງສິ່ງບາງຢ່າງຢູ່ໃຕ້ແຮ່ຂອງຕົນເອງ, ລາວເລີຍພະຍາຍາມດຶງຂຶ້ນມາຢ່າງສຸດແຮງ, ເຮັດໃຫ້ພະຍານາກທັດສະພອນໂຜໂລ່ຫົວຂຶ້ນມາ, ເຮັດໃຫ້ທ້າວແກ່ນຈັນຕົກໃຈ ເລີຍແລ່ນໜີໄປ ເພື່ອໄປບອກຊາວບ້ານທີ່ກຳລັງຫາປາຢູ່ໃກ້ຄຽງບໍລິເວນນັ້ນ. ທ້າວແກ່ນຈັນໄດ້ແລ່ນໄປຫາຊາວບ້ານທີ່ກຳລັງຫາປາຢູ່ໃກ້ຄຽງ ເພື່ອມາຊ່ວຍຈັບງູທີ່ຕິດຢູ່ໃນແຮ່ຂອງຕົນເອງ ໂດຍທີ່ບໍ່ຮູ້ວ່າເປັນພະຍານາກ, ເພາະໃນສາຍຕາຂອງຊາວບ້ານທຸກຄົນ ລ້ວນແຕ່ເຫັນເປັນງູທຳມະດາ, ເພາະວ່າພະຍານາກທັດສະພອນບໍ່ສາມາດສະແດງລິດເດດຂອງຕົນເອງອອກໄດ້. ໃນຂະນະທີ່ພະຍານາກທັດສະພອນກຳລັງດີ້ນຢູ່ໃນແຮ່ຂອງທ້າວແກ່ນຈັນ ກໍບໍ່ສາມາດດີ້ນອອກໄດ້ ເພາະວ່າຕົນເອງຂຶ້ນມາຍັງເມືອງມະນຸດ ແລະ ບໍ່ສາມາດສະແດງລິດເດດ ແລະ ບໍ່ມີກຳລັງວັງຊາໃດໆເລີຍ. ໃນຂະນະທີ່ພະຍານາກທັດສະພອນພະຍາຍາມຕໍ່ສູ້ກັບເຫຼົ່າບັນດາຊາວບ້ານຢູ່ນັ້ນ, ພະຍານາກທັດສະພອນກໍບໍ່ສາມາດສະແດງລິດເດດຂອງຕົວເອງອອກມາໃດໆເລີຍ. ສະນັ້ນຈຶ່ງເຮັດໃຫ້ພະຍານາກທັດສະພອນຈຶ່ງພ່າຍແພ້ໃຫ້ກັບບັນດາເຫຼົ່າຊາວບ້ານ, ເພາະວ່າຕົນເອງບໍ່ສາມາດສະແດງລິດເດດອອກມາໄດ້ ເນື່ອງຈາກຕົນເອງຂຶ້ນມາຍັງເມືອງມະນຸດ. ສະນັ້ນ ພະຍານາກທັດສະພອນຈຶ່ງພ່າຍແພ້ໃຫ້ກັບພວກມະນຸດທີ່ມາຈັບຕົນເອງ. ຫຼັງຈາກພວກຊາວບ້ານສາມາດຈັບພະຍານາກທັດສະພອນໄດ້ແລ້ວ, ພວກເຂົາກໍພາກັນຂ້າພະຍານາກທັດສະພອນໂດຍທັນທີ, ໂດຍພາກັນຕັດຮ່າງກາຍຂອງພະຍານາກທັດສະພອນອອກເປັນສີ່ທ່ອນ, ແລ້ວແບກໂຮ່ເຂົ້າໄປໃນບ້ານດອນ ໂດຍທີ່ບໍ່ຮູ້ເລີຍວ່າ ງູທີ່ຕົນເອງຂ້ານັ້ນແມ່ນພະຍານາກທັດສະພອນທີ່ອາໄສຢູ່ໃຕ້ບາດານເມືອງມະຫາລາຊີ ຢູ່ດ້ານລຸ່ມຂອງບ້ານດອນ ທີ່ມີແມ່ນ້ຳສອງສາຍໄຫຼເຂົ້າມາຫາກັນ. ໃນຂະນະທີ່ຊາວບ້ານກຳລັງແບກຫາມຮ່າງກາຍຂອງພະຍານາກທັດສະພອນເຂົ້າໄປໃນບ້ານດອນນັ້ນ, ກໍໄດ້ຍ່າງຜ່ານທາງບ້ານຂອງແມ່ຍາຍສີນວນ, ເຊິ່ງແມ່ຍາຍສີນວນກໍສັງເກດເຫັນວ່າ ງູທີ່ຊາວບ້ານຈັບມາໄດ້ນັ້ນ ມັນບໍ່ແມ່ນງູທຳມະດາ, ມັນເປັນພະຍານາກທີ່ຢູ່ໃຕ້ບາດານ, ແຕ່ກໍບໍ່ສາມາດໄປຕິເຕືອນພວກຊາວບ້ານໄດ້, ເພາະວ່າການກະທຳຂອງຊາວບ້ານແມ່ນໄດ້ຂ້າພະຍານາກທັດສະພອນໄປແລ້ວ. ຍາຍສີກໍໄດ້ແຕ່ໂສກເສົ້າເສຍໃຈ ແລະ ແຕ່ກັງວົນໃຈຕໍ່ໄພທີ່ຈະເກີດຂຶ້ນໃນພາຍພາກໜ້າ. ຫຼັງຈາກນັ້ນ, ຊາວບ້ານກໍພາກັນໄດ້ຕັ້ງກອງໄຟຢູ່ກາງບ້ານເພື່ອສະເຫຼີມສະຫຼອງ, ພາກັນກິນງູໃຫຍ່ ແລະ ດື່ມສຸລາສິ່ງມຶນເມົາ, ຈົນພາກັນເມົາບໍ່ໄດ້ສະຕິ, ນອນລະເນລະນາດຕາມໝູ່ບ້ານ. ເຫຼືອແຕ່ຍາຍສີ ແລະ ໝູ່ຂອງຍາຍສີປະມານສາມສີ່ຄົນທີ່ບໍ່ກິນເນື້ອງູ, ກໍພາກັນໄດ້ໄປເບິ່ງພຶດຕິກຳຂອງຊາວບ້ານ ທີ່ພາກັນກິນງູໃຫຍ່ໂດຍທີ່ບໍ່ກັງວົນ ແລະ ບໍ່ຢ້ານກົວຕໍ່ສິ່ງທີ່ຈະເກີດຂຶ້ນໃນພາຍພາກໜ້າ. ໃນຂະນະທີ່ຊາວບ້ານພາກັນກິນເນື້ອງູ ແລະ ສຸລາມຶນເມົາແລ້ວ, ພວກເຂົາກໍນອນລະເນລະນາດຢູ່ຕາມໝູ່ບ້ານ, ໂດຍເຫຼືອແຕ່ຍາຍສີ ແລະ ໝູ່ຂອງຍາຍສີປະມານສາມສີ່ຄົນທີ່ບໍ່ກິນເນື້ອງູ. ຫຼັງຈາກທີ່ພວກຊາວບ້ານພາກັນສະເຫຼີມສະຫຼອງກິນເນື້ອງູແລ້ວ, ພວກເຂົາກໍນອນລະເນລະນາດ. ຕໍ່ມາໄດ້ມີຍິງສາວຄົນໜຶ່ງເຂົ້າໄປຍັງໝູ່ບ້ານດອນ ແລ້ວເຫັນພຶດຕິກຳຂອງຊາວບ້ານທີ່ກິນເນື້ອງູ ແລະ ສິ່ງມຶນເມົາ. ຫຼັງຈາກນັ້ນກໍພາກັນນອນລະເນລະນາດຕາມທຸ່ນບ້ານຕ່າງໆ. ນາງເລີຍໄປຖາມພວກຍາຍຊີວ່າ ຊາວບ້ານພາກັນເປັນຫຍັງຄືນອນລະເນລະນາດຕາມທຸ່ນບ້ານຕ່າງໆ? ພວກຍາຍຊີເລີຍຕອບວ່າ ໂອ້ ມື້ນີ້ພວກຊາວບ້ານຈັບງູໃຫຍ່ໄດ້ ແລ້ວພາກັນສະເຫຼີມສະຫຼອງກິນງູໃຫຍ່ໝົດບ້ານ ເຫຼືອແຕ່ພວກຍາຍທີ່ບໍ່ໄດ້ກິນ. ໂດຍທີ່ພວກຍາຍຊີກໍບໍ່ຮູ້ວ່າຍິງສາວຄົນນັ້ນແມ່ນໃຜ. ຄວາມຈິງແລ້ວ ຍິງສາວຄົນນັ້ນຄືນາງຄຳແກ້ວ ລູກສາວຂອງພະຍານາກທັດສະພອນທີ່ພວກຊາວບ້ານໄດ້ຂ້າໄປແລ້ວນັ້ນ. ນາງຄຳແກ້ວຂຶ້ນມາຍັງເມືອງມະນຸດ ເນື່ອງຈາກຜູ້ເປັນແມ່ບອກໃຫ້ຕິດຕາມຜູ້ເປັນພໍ່ທີ່ຂຶ້ນມາກ່ອນໜ້ານີ້. ພາຍຫຼັງນາງຄຳແກ້ວໄດ້ຮັບຮູ້ຂ່າວສານຈາກພວກຍາຍຊີແລ້ວ, ນາງຄຳແກ້ວກໍລົງໄປຍັງເມືອງບາດານ ເພື່ອໄປລາຍງານໃຫ້ຜູ້ເປັນແມ່ຮັບຮູ້ວ່າ ຜູ້ເປັນພໍ່ໄດ້ສູນເສຍໄປແລ້ວ. ພາຍຫຼັງພະຍານາກນາງຄຳແດງຜູ້ເປັນແມ່ໄດ້ຮູ້ຂ່າວສານຈາກລູກສາວທີ່ຂຶ້ນໄປຍັງເມືອງມະນຸດເພື່ອຕາມຫາຄວາມຈິງກ່ອນໜ້ານີ້, ເມື່ອນາງໄດ້ຮູ້ຂ່າວແລ້ວ, ນາງກໍຮ້ອງໄຫ້ເສຍໃຈທີ່ສູນເສຍຜູ້ເປັນຜົວໄປ, ຍ້ອນວ່າທີ່ຜ່ານມາຕົນເອງໄດ້ຕັກເຕືອນຜູ້ເປັນຜົວແລ້ວ, ເນື່ອງຈາກຄວາມຢາກຮູ້ຢາກເຫັນຂອງຜູ້ເປັນຜົວ ຈຶ່ງນຳມາສູ່ໂສກຕະກຳຄັ້ງນີ້. ພະຍານາກແມ່ນາງຄຳແດງມີແຕ່ຮ້ອງໄຫ້ເສຍໃຈ ແລະ ໄດ້ສະແດງອິດທິລິດຂອງຕົນອອກມາ ເພື່ອທີ່ຈະຂຶ້ນໄປຍັງເມືອງມະນຸດ ເພື່ອມາລ້າງແຄ້ນໃຫ້ກັບຜູ້ເປັນຜົວຢູ່ທີ່ບ້ານດອນ. ຕໍ່ຈາກພາກທີ່ແລ້ວ, ຫຼັງຈາກຊາວບ້ານໃນບ້ານດອນໄດ້ຂ້າພະຍານາກທັດສະພອນ ຜູ້ເປັນອັນທີ່ຮັກຂອງພະຍານາກນາງຄຳແດງ, ຄວາມໂສກເສົ້າ ແລະ ຄວາມຄຽດແຄ້ນຈຶ່ງບັງເກີດແກ່ເຫຼົ່າບັນດາຊາວບ້ານໃນບ້ານດອນ. ຈະເປັນແນວໃດນັ້ນ, ເຮົາມາຮັບຟັງກັນເລີຍ. ໃນເມືອງບາດານອັນເລິກໃຕ້ນ້ຳທາ, ພະຍານາກນາງຄຳແດງນັ່ງກອດຮ່າງກາຍອັນໄຮ້ລົມຫາຍໃຈຂອງພະຍານາກທັດສະພອນຜູ້ເປັນຜົວ. ນ້ຳຕາຂອງພະຍານາກນາງຄຳແດງໄດ້ໄຫຼເປັນ ຢົດປານສາຍເລືອດ. ພະຍານາກນາງຄຳແດງຮ້ອງໄຫ້ ແລະ ຄຳລາມດ້ວຍຄວາມເຈັບປວດ ທີ່ພະຍານາກທັດສະພອນຜູ້ເປັນສາມີໄດ້ຈາກໄປໂດຍບໍ່ໄດ້ອຳລາ. ດວງຕາຂອງພະຍານາກນາງຄຳແດງໄດ້ລຸກເປັນເປວໄຟທີ່ເຕັມໄປດ້ວຍຄວາມແຄ້ນ ແລະ ສະທ້ອນຂຶ້ນມາຍັງຜິວນ້ຳ. ນາງກຽມທີ່ຈະຂຶ້ນມາຍັງເມືອງມະນຸດ ເພື່ອມາລ້າງແຄ້ນໃຫ້ກັບສາມີ ທີ່ເຫຼົ່າບັນດາຊາວບ້ານຢູ່ບ້ານດອນໄດ້ຂ້າສາມີຂອງນາງໄປກ່ອນໜ້ານັ້ນ. ໃນຄືນເດືອນແຈ້ງທີ່ສະຫວ່າງໄສວໃຕ້ແສງເດືອນ, ພະຍານາກນາງຄຳແດງໄດ້ປາກົດຮ່າງກາຍ ຢູ່ກາງແມ່ນ້ຳ. ເຫຼົ່າບັນດາຊາວບ້ານທີ່ກຳລັງອອກໄປຫາປາ ກໍໄດ້ເຫັນເປັນເງົາດຳຍາວຄືກັບຂອນໄມ້ ຫຼື ງູທີ່ລອຍໄປມາ. ມີຊາວບ້ານໄດ້ເວົ້າວ່າ, ໂອ້ຍ ຕາຍແລ້ວ, ນັ້ນແມ່ນເງົາຫຍັງເດນໍ? ຄືເປັນຕາຢ້ານແທ້. ຕື່ນເຊົ້າມາ, ຊາວບ້ານໃນບ້ານດອນກໍພົບເຫັນວ່າມີປາຕາຍເຕັມກາງແມ່ນ້ຳທີ່ໄຫຼຜ່ານໝູ່ບ້ານ ແລະ ຝົນຟ້າອາກາດກໍໄດ້ປ່ຽນແປງຢ່າງກະທັນຫັນ. ຜູ້ເຖົ້າພາຍໃນໝູ່ບ້ານກໍໄດ້ທັກວ່າ, ບໍ່ແມ່ນພະຍານາກໂກດແຄ້ນບໍ ທີ່ພວກເຮົາຊາວບ້ານໄດ້ຂ້າໄປໂຕໜຶ່ງໄປກ່ອນໜ້ານັ້ນແລ້ວ? ແບບນີ້ບໍ່ດີແລ້ວລູກຫຼານເອີຍ, ພະຍານາກກຳລັງຄຽດແຄ້ນໃຫ້ໝູ່ບ້ານເຮົາຢ່າງແນ່ນອນ. ໃນເມື່ອມີເຫດການອັນບໍ່ດີເກີດຂຶ້ນຢູ່ພາຍໃນໝູ່ບ້ານ, ຊາວບ້ານດອນກໍໄດ້ເຊີນໝໍຜີຜູ້ທີ່ມີວິຊາອາຄົມ ເພື່ອມາປະກອບພິທີບວງສວງ ເພື່ອຮ້ອງຂໍບໍ່ໃຫ້ພະຍານາກ ຫຼື ສິ່ງลี้ລັບມາທຳລາຍຜູ້ຄົນທີ່ຢູ່ພາຍໃນໝູ່ບ້ານແຫ່ງນີ້. ແລ້ວໝໍຜີກໍໄດ້ຂໍຮ້ອງວ່າ, ພະຍານາກແມ່ໝ້າຍນາງຄຳແດງເອີຍ, ຈົ່ງໂປດອະໂຫສິກຳໃຫ້ກັບເຫຼົ່າບັນດາຊາວບ້ານພວກນີ້ເທາະ. ຢ່າໄດ້ມາບຽດບຽນ ແລະ ມາທຳລາຍເຫຼົ່າບັນດາຊາວບ້ານ ແລະ ລູກຫຼານຂອງພວກເຮົາເລີຍ. ແລ້ວນາງຄຳແດງກໍໄດ້ຕອບວ່າ, ບໍ່ມີທາງ, ເລືອດກໍຕ້ອງໄດ້ຊົດໃຊ້ດ້ວຍເລືອດ. ຫຼັງຈາກນັ້ນ, ນາງຄຳແດງກໍປາກົດຕົວຂຶ້ນຕໍ່ໜ້າເຫຼົ່າບັນດາຊາວບ້ານເປັນຄັ້ງທຳອິດ, ເຄິ່ງຄົນເຄິ່ງງູຢ່າງສະຫງ່າງາມ, ແຕ່ເຕັມໄປດ້ວຍຄວາມຄຽດແຄ້ນທີ່ມີຕໍ່ເຫຼົ່າບັນດາຊາວບ້ານ. ແລ້ວພະຍານາກແມ່ນາງຄຳແດງກໍໄດ້ເວົ້າວ່າ, ມະນຸດເອີຍ, ພວກເຈົ້າໄດ້ຂ້າສາມີຂອງຂ້ອຍໄປ. ມື້ນີ້ພວກເຈົ້າຈະໄດ້ຮູ້ອິດທິລິດຂອງພະຍານາກ. ຫຼັງຈາກພະຍານາກນາງຄຳແດງໄດ້ເວົ້າຈົບ, ນາງກໍພົ່ນແປວໄຟສີແດງອອກຈາກປາກ, ແລ້ວກໍແຜດເຜົາບັນດາເຮືອນຊານຂອງເຫຼົ່າບັນດາຊາວບ້ານຈົນລຸກເປັນໄຟ. ເຫຼົ່າບັນດາຊາວບ້ານກໍໄດ້ຮ້ອງຂຶ້ນວ່າ, ໂອ້ຍ, ໂອ້ຍ, ໄຟໄໝ້, ໄຟໄໝ້, ໜີເດີ້, ໜີເດີ້. ຕ່າງຄົນກໍແລ່ນໜີເອົາຊີວິດລອດ. ພະຍານາກນາງຄຳແດງກໍໄດ້ເວົ້າຕໍ່ວ່າ, ນີ້ຄືສິ່ງທີ່ພວກມະນຸດຕ້ອງທົດແທນທີ່ພວກເຈົ້າໄດ້ຂ້າຜົວຂອງຂ້ອຍໄປ. ຈາກນັ້ນກໍມີຊາຍຄົນໜຶ່ງໂດດອອກຈາກແປວໄຟທີ່ພະຍານາກນາງຄຳແດງໄດ້ແຜດເຜົາ, ນັ້ນກໍຄືທ້າວແກ່ນຈັນ ຜູ້ທີ່ຈັບພະຍານາກທັດສະພອນໄດ້ໃນຕອນທຳອິດ. ທ້າວແກ່ນຈັນ ຊາຍໜຸ່ມນັກຮົບພື້ນບ້ານ ກໍໄດ້ຖືຫອກອັນສັກສິດຂອງໝູ່ບ້ານ ເພື່ອມາຕໍ່ສູ້ກັບພະຍານາກນາງຄຳແດງ ເພື່ອປົກປ້ອງເຫຼົ່າບັນດາຊາວບ້ານ ແລະ ບ້ານດອນ ທີ່ຖືກແຜດເຜົາຈາກພະຍານາກນາງຄຳແດງ. ຈາກນັ້ນ ເສິກການຕໍ່ສູ້ລະຫວ່າງມະນຸດ ແລະ ພະຍານາກກໍໄດ້ເກີດຂຶ້ນຢ່າງດຸເດືອດ. ທ້າວແກ່ນຈັນໄດ້ປະເຊີນໜ້າກັບພະຍານາກນາງຄຳແດງ ໂດຍໃຊ້ຫອກອັນສັກສິດທີ່ສະທ້ອນແສງຈັນ ຕໍ່ສູ້ກັບພະຍານາກນາງຄຳແດງ ໃນຂະນະທີ່ນາງຄຳແດງໄດ້ໃຊ້ຮ່າງຟາດໄປຍັງແມ່ນ້ຳເພື່ອໃຫ້ນ້ຳກະຈາຍ. ທ້າວແກ່ນຈັນກໍໄດ້ເວົ້າວ່າ, ຂ້ອຍຊິຢຸດເຈົ້າໃນມື້ນີ້ໃຫ້ໄດ້, ຊິບໍ່ໃຫ້ເຈົ້າມາທຳລາຍຊາວບ້ານ ແລະ ໝູ່ບ້ານດອນດອກ. ແລ້ວພະຍານາກນາງຄຳແດງກໍໄດ້ເວົ້າວ່າ, ຖ້າເຈົ້າຢາກຕາຍແທນຊາວບ້ານ ແລະ ໝູ່ບ້ານຂອງເຈົ້າກໍເຂົ້າມາໂລດ. ລະຫວ່າງການຕໍ່ສູ້ຂອງມະນຸດ ແລະ ພະຍານາກກຳລັງດຳເນີນຢູ່ນັ້ນ, ຍາຍສີນວນ ຍິງຊະລາຜູ້ມີບຸນບາລະມີພາຍໃນໝູ່ບ້ານກໍໄດ້ທຳນາຍໄວ້ວ່າ, ເສິກການຕໍ່ສູ້ລະຫວ່າງມະນຸດ ແລະ ພະຍານາກນີ້ອາດຈະບໍ່ໄດ້ຊະນະດ້ວຍກຳລັງດອກ, ແຕ່ຕ້ອງໃຊ້ບຸນບາລະມີ ແລະ ສັດທາ. ແລ້ວຍາຍຊີກໍໄດ້ເວົ້າວ່າ, ຟັງເດີ້ລູກຫຼານເອີຍ, ພະຍານາກນາງຄຳແດງ ຜູ້ມີອິດທິລິດ ແລະ ເຕັມໄປດ້ວຍຄວາມຄຽດແຄ້ນ, ນາງຈະບໍ່ຍອມແພ້ໃຫ້ພວກເຮົາໄດ້ງ່າຍໆດອກ. ແຕ່ມັນຈະແພ້ກໍຕໍ່ເມື່ອໃຈບຸນ ແລະ ຄຳສວດຂອງຄູບາອາຈານເທົ່ານັ້ນ. ແລ້ວຊາວບ້ານກໍເວົ້າຕໍ່ວ່າ, ແລ້ວພວກເຮົາຈະເຮັດແນວໃດ ຍາຍຊີນວນເອີຍ? ໃນຂະນະທີ່ການຕໍ່ສູ້ລະຫວ່າງມະນຸດ ແລະ ພະຍານາກກຳລັງດຸເດືອດຢູ່ນັ້ນ, ກໍໄດ້ມີສາຍຟ້າຜ່າແຫ່ງສັດທາ ຟ້າປ່ຽງລົງກາງແມ່ນ້ຳ, ຄືກັບສະຫວັນໄດ້ກຳລັງເຕືອນໃນເສິກການຕໍ່ສູ້ຄັ້ງນີ້. ພະຍານາກນາງຄຳແດງໄດ້ເວົ້າວ່າ, ແມ່ນຫຍັງວະ? ຂະໜາດຟ້າຝົນກໍຍັງຂັດຂວາງໃນການລ້າງແຄ້ນຂອງຂ້ອຍບໍນີ້? ແລ້ວທ້າວແກ່ນຈັນກໍໄດ້ຕອບວ່າ, ແມ່ນແລ້ວ, ນີ້ຄືສັນຍານວ່າບຸນຍັງຄຸ້ມຄອງໝູ່ບ້ານດອນຢູ່, ເຈົ້າພ່າຍແພ້ແລ້ວລະ ພະຍານາກນາງຄຳແດງ. ພາຍຫຼັງຟ້າຜ່າແຫ່ງສັດທາໄດ້ຜ່າລົງກາງແມ່ນ້ຳ, ເຫຼົ່າບັນດາຊາວບ້ານໄດ້ຮ່ວມແຮງຮ່ວມໃຈກັນ ຈຸດທູບທຽນແລ້ວສວດມົນພ້ອມກັບຄູບາອາຈານພາຍໃນວັດ ເພື່ອປ້ອງກັນຈາກໄພພະຍານາກນາງຄຳແດງ. ແລ້ວມີພະເຖລະອົງໜຶ່ງກໍໄດ້ເວົ້າວ່າ, ຮ່ວມໃຈເປັນໜຶ່ງເດີ້, ສັດທາຊິເປັນເກາະຄຸ້ມຄອງພວກເຮົາ. ແລ້ວສວດຄາຖານີ້ພ້ອມອາຈານເດີ້. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຫຼັງຈາກຊາວບ້ານ ແລະ ຄູບາອາຈານໄດ້ສວດມົນພ້ອມກັນແລ້ວ, ພະເຖລະກໍໄດ້ເອົານ້ຳມົນອັນສັກສິດເທລົງໄປໃນແມ່ນ້ຳທາ ເພື່ອສ້າງພະລັງປ້ອງກັນຈາກພະຍານາກນາງຄຳແດງ. ແລ້ວພະເຖລະກໍໄດ້ຂໍພອນອັນສັກສິດວ່າ, ຂໍອຳນາດພະລັດຕະນະໄຕປັດເປົ່າໄພພິບັດຈາກໝູ່ບ້ານດອນນີ້ເຖີ. ແຕ່ຄວາມແຄ້ນຂອງພະຍານາກນາງຄຳແດງກໍໄດ້ຕອບວ່າ, ນ້ຳມົນພວກເຈົ້າບໍ່ສາມາດຢຸດຂ້ອຍໄດ້ດອກ. ແຕ່ໃນເມື່ອບົດສູດຂອງເຫຼົ່າບັນດາຊາວບ້ານ ແລະ ຄູບາອາຈານ ພ້ອມຄຳອວຍພອນປາດຖະໜາດີຂອງເຫຼົ່າບັນດາຊາວບ້ານທີ່ມີຕໍ່ພະຍານາກນາງຄຳແດງ, ພາບໃນອະດີດຂອງພະຍານາກທັດສະພອນຜູ້ເປັນສາມີ ກໍໂຜ່ຂຶ້ນມາກາງໃຈຂອງພະຍານາກນາງຄຳແດງ. ນາງກໍໄດ້ຄິດຮອດຄວາມຫຼັງທີ່ເຄີຍຢູ່ກັບພະຍານາກທັດສະພອນ ຜູ້ເປັນສາມີອັນທີ່ຮັກຢ່າງສະຫງົບສຸກ, ກ່ອນຖືກມະນຸດເຫຼົ່າບັນດາຊາວບ້ານໝູ່ບ້ານດອນຂ້າ. ພະຍານາກນາງຄຳແດງກໍໄດ້ແຕ່ຫົວເລາະ ຮາຮາຮາ. ແຕ່ກ່ອນເຮົາເຄີຍຢູ່ກັບສາມີຢ່າງມີຄວາມສຸກ, ແຕ່ມື້ນີ້ເຮົາເຫຼືອພຽງແຕ່ຄວາມແຄ້ນທີ່ມີຕໍ່ມະນຸດເທົ່ານັ້ນ. ໃນເມື່ອຄວາມແຄ້ນຂອງພະຍານາກນາງຄຳແດງຍັງບໍ່ຫຼຸດລົງເລີຍ, ເຫຼົ່າບັນດາຊາວບ້ານກໍໄດ້ພາກັນສ້າງຫຼຸມອຳພາງແຄມແມ່ນ້ຳທາ ໂດຍການວາງຫອກ ແລະ ໄຟດັກ ຫວັງລອບທຳລາຍພະຍານາກນາງຄຳແດງທີ່ຈະເຂົ້າມາທຳລາຍໝູ່ບ້ານ. ແລ້ວຊາວບ້ານດອນຄົນໜຶ່ງກໍໄດ້ເວົ້າຂຶ້ນວ່າ, ຄືນນີ້ພະຍານາກນາງຄຳແດງຊິຜ່ານມາທາງນີ້, ພວກເຮົາຊິໄດ້ລ້າງແຄ້ນໃຫ້ກັບຄົນທີ່ຕາຍ. ແລ້ວທ້າວແກ່ນຈັນກໍໄດ້ຕອບວ່າ, ລະວັງເດີ້, ເຈົ້າຍົວະໂທສະພະຍານາກນາງຄຳແດງຂຶ້ນອີກແລ້ວ. ພາຍຫຼັງຊາວບ້ານໄດ້ພາກັນວາງຫຼຸມກັບດັກໃຫ້ກັບພະຍານາກນາງຄຳແດງແລ້ວແລ້ວ, ພະຍານາກນາງຄຳແດງກໍໄດ້ໂມໂຫຢ່າງແຮງ, ແລ້ວໃຊ້ຫາງຂອງຕົນຟາດໄປຍັງຫຼຸມອຳພາງຂອງເຫຼົ່າບັນດາຊາວບ້ານ. ແລ້ວກໍໄດ້ເກີດມີການຕໍ່ສູ້ກັນອີກຄັ້ງໜຶ່ງ ລະຫວ່າງພະຍານາກນາງຄຳແດງ ແລະ ທ້າວແກ່ນຈັນ ພ້ອມກັບເຫຼົ່າບັນດາຊາວບ້ານ. ໂດຍການຕໍ່ສູ້ຄັ້ງນີ້ແມ່ນການຕໍ່ສູ້ທີ່ດຸເດືອດ ແລະ ເຕັມກຳລັງ. ແລ້ວນາງຄຳແດງກໍໄດ້ເວົ້າວ່າ, ພວກມະນຸດພວກນີ້ໄດ້ທ້າທາຍອຳນາດຂອງພະຍານາກຫຼາຍເກີນໄປແລ້ວ. ແຕ່ທ້າວແກ່ນຈັນກໍຕອບວ່າ, ເຖິງພວກເຮົາຊິສູ້ຈົນຕາຍ, ພວກເຮົາກໍຕ້ອງສູ້. ລະຫວ່າງທີ່ທ້າວແກ່ນຈັນ ແລະ ເຫຼົ່າບັນດາຊາວບ້ານກຳລັງຕໍ່ສູ້ກັບພະຍານາກນາງຄຳແດງຢູ່ນັ້ນ, ເຫຼົ່າບັນດາພະເຖລະ ແລະ ຍາຍສີນວນ ພ້ອມກັບເຫຼົ່າບັນດາຊາວບ້ານ ກໍໄດ້ຮ່ວມກັນສູດມົນຄາຖາອາຄົມອັນໂບລານ ເພື່ອສ້າງພະລັງ ແລະ ຈິດວິນຍານ ເປັນຕາປະທັບບົນພື້ນດິນ ເພື່ອປະນຶກພະຍານາກນາງຄຳແດງ. ແລ້ວພະເຖລະກໍໄດ້ສວດມົນຄາຖາອາຄົມອັນໂບລານຄື ນະໂມພຸດທາຍະ ຂໍອຳນາດພະທຳຈົ່ງປະນຶກຄວາມແຄ້ນນີ້ ເພື່ອບໍ່ໃຫ້ເຫຼົ່າບັນດາຊາວບ້ານ ແລະ ພະຍານາກນາງຄຳແດງບຽດບຽນຕໍ່ກັນອີກເລີຍ. ຫຼັງຈາກນັ້ນ ຍາຍສີນວນກໍໄດ້ນຳຫອກອັນສັກສິດມາມອບໃຫ້ກັບທ້າວແກ່ນຈັນ ເພື່ອໄປປ້ອງກັນພະຍານາກນາງຄຳແດງທີ່ຈະມາທຳລາຍພິທີກຳ. ພາຍຫຼັງການຕໍ່ສູ້ອັນດຸເດືອດ ແລະ ຍາວນານ, ທ້າວແກ່ນຈັນກໍໄດ້ນຳຫອກອັນສັກສິດຂອງໝູ່ບ້ານທີ່ເຕັມໄປດ້ວຍຄາຖາອາຄົມ ທີ່ເຫຼົ່າບັນດາພະເຖລະ ແລະ ຍາຍສີນວນໄດ້ມອບໃຫ້ນັ້ນ ພຸ່ງໃສ່ພະຍານາກນາງຄຳແດງ ພ້ອມຄຳອະທິຖານເພື່ອປົກປ້ອງຊາວບ້ານດອນ ໃຫ້ຫຼຸດພົ້ນຕໍ່ຄວາມຄຽດແຄ້ນລະຫວ່າງມະນຸດ ແລະ ພະຍານາກນາງຄຳແດງ. ເຖິງແມ່ນວ່າທ້າວແກ່ນຈັນຈະແລກດ້ວຍຊີວິດຕົນເອງກໍຕາມ, ທ້າວແກ່ນຈັນກໍໄດ້ແຕ່ປາດຖະໜາ ແລະ ຖວາຍຊີວິດຕົນເອງເພື່ອປົກປ້ອງໝູ່ບ້ານ. ພະຍານາກນາງຄຳແດງເຫັນແນວນັ້ນ, ນາງກໍຕົກໃຈ, ແລ້ວນາງກໍເວົ້າວ່າ, ເຈົ້າຊ່າງກ້າຫານ ແລະ ເສຍສະຫຼະຕົນເອງໃຫ້ກັບໝູ່ບ້ານແທ້ໆ. ພາຍຫຼັງທ້າວແກ່ນຈັນໄດ້ເສຍສະຫຼະຊີວິດຂອງຕົນເອງແລ້ວ, ພະຍານາກນາງຄຳແດງກໍຊາບຊຶ້ງໃນການເສຍສະຫຼະຂອງທ້າວແກ່ນຈັນ ເພື່ອປົກປ້ອງໝູ່ບ້ານ ແລະ ຄົນຮັກຂອງທ້າວແກ່ນຈັນເອງ. ຫຼັງຈາກນັ້ນ, ຄວາມແຄ້ນຂອງພະຍານາກນາງຄຳແດງກໍອ່ອນລົງ ເມື່ອເຫັນການເສຍສະຫຼະຂອງທ້າວແກ່ນຈັນ. ນ້ຳຕາຂອງພະຍານາກນາງຄຳແດງກໍໄຫຼອອກມາອີກຄັ້ງໜຶ່ງ, ແລ້ວການຕໍ່ສູ້ລະຫວ່າງພະຍານາກ ແລະ ເຫຼົ່າບັນດາຊາວບ້ານໃນບ້ານດອນກໍໄດ້ຢຸດລົງ. ຈາກນັ້ນພະຍານາກນາງຄຳແດງກໍໄດ້ຮ້ອງໄຫ້ ແລະ ກໍໄດ້ສັນຍາວ່າຈະບໍ່ມາທຳຮ້າຍມະນຸດອີກແລ້ວ. ນາງກໍໄດ້ເວົ້າວ່າ, ຂ້ອຍຍອມແພ້ແລ້ວຕໍ່ແຮງສັດທາ ແລະ ນ້ຳໃຈອັນຍິ່ງໃຫຍ່ຫຼວງກວ່າຄວາມແຄ້ນທີ່ຂ້ອຍມີ ແລະ ຂ້ອຍຂໍສັນຍາຈະບໍ່ມາທຳລາຍໝູ່ບ້ານດອນອີກ. ຈາກນັ້ນ ຍາຍຊີ ແລະ ເຫຼົ່າບັນດາຊາວບ້ານກໍພ້ອມກັນເວົ້າວ່າ, ພວກເຮົາໃຫ້ອະໂຫສິກຳແກ່ພະຍານາກນາງຄຳແດງ. ຈາກນັ້ນ ພະຍານາກນາງຄຳແດງກໍໄດ້ກັບເຂົ້າສູ່ເມືອງບາດານຢ່າງສະຫງົບສຸກ ແລະ ກໍໄດ້ປ່ອຍວາງທຸກຢ່າງ. ສົບຂອງທ້າວແກ່ນຈັນກໍໄດ້ໄປເຮັດບວງສວງເປັນວີລະບຸລຸດແຫ່ງໝູ່ບ້ານ. ຈາກນັ້ນຜູ້ເຖົ້າກໍໄດ້ເວົ້າວ່າ, ຕໍ່ຈາກນີ້ໄປ ໝູ່ບ້ານດອນຂອງພວກເຮົາກໍຈະກັບມາສະຫງົບສຸກອີກແລ້ວ, ເພາະວ່າພະຍານາກນາງຄຳແດງໄດ້ໃຫ້ຄຳໝັ້ນສັນຍາໄວ້ວ່າຈະບໍ່ມາທຳລາຍໝູ່ບ້ານຂອງພວກເຮົາອີກເລີຍ. ຫຼັງຈາກການຕໍ່ສູ້ລະຫວ່າງມະນຸດຊາວບ້ານດອນ ແລະ ພະຍານາກນາງຄຳແດງໄດ້ສິ້ນສຸດລົງ, ຄວາມສະຫງົບສຸກກໍໄດ້ກັບຄືນມາອີກຄັ້ງໜຶ່ງ. ຊາວບ້ານດອນຕ່າງກໍຮູ້ສຶກສຳນຶກໃນບຸນຄຸນຂອງພະຍານາກນາງຄຳແດງ ທີ່ຄິດຈະມາແກ້ແຄ້ນໃຫ້ກັບສາມີ, ແຕ່ສຸດທ້າຍນາງກໍຍອມເສຍສະຫຼະຄວາມແຄ້ນ ເພື່ອໃຫ້ມະນຸດ ແລະ ພະຍານາກຢູ່ລອດໂດຍປາສະຈາກຄຳສາບແຊ່ງ. ໃນທຸກໆຄືນເດືອນເພັນ 15 ຄ່ຳ, ເຫຼົ່າບັນດາຊາວບ້ານກໍຈະພາກັນມາກາບໄຫວ້, ຈູດທູບທຽນ ແລ້ວກ່າວຄຳສາບານວ່າຈະບໍ່ທຳລາຍພະຍານາກອີກຕໍ່ໄປ ແລະ ຈະຢູ່ຮ່ວມກັນແບບທຳມະຊາດ ແລະ ຈະບໍ່ລົບຫຼູ່ໃນສິ່ງສັກສິດຕ່າງໆ. ເລື່ອງເລົ່າຂອງພະຍານາກນາງຄຳແດງ ແລະ ເຫຼົ່າບັນດາຊາວບ້ານໃນບ້ານດອນກໍໄດ້ຈົບລົງ. ຖ້າຫາກຜູ້ຟັງສົນໃຈກົດຕິດຕາມໄວ້ ແລ້ວຈະມາເລົ່າເລື່ອງນິທານໃໝ່ໃຫ້ຟັງ.